ສ່ວນການນຳເອົາຂໍ້ມູນມາສະແດງຜົນຜ່ານແຜນທີ່ ກໍສາມາດເຮັດໄດ້ໂດຍການຄລິກຂວາໃສ່ຊັ້ນຂໍ້ມູນ, ຫຼັງຈາກນັ້ນຄລິກ Property. ໂປຣແກຣມຈະເປີດ Dialog ສຳລັບການປັບຄຸນສົມບັດຕ່າງໆຂອງຊັ້ນຂໍ້ມູນຂຶ້ນມາຄືແນວນີ້ ແລະ ຈະສະແດງຢູ່ໃນແທັບຂອງ Symbology ເປັນແທັບການກຳນົດສັນຍະລັກໃນການນຳສະເໜີຂໍ້ມູນ. ເຊິ່ງໃນນີ້ເວລາເຮົາເປີດຂໍ້ມູນເບື້ອງຕົ້ນ, ໂປຣແກຣມຈະສະແດງຂໍ້ມູນເປັນແບບ Single Symbol. ການສະແດງຂໍ້ມູນແບບ Single Symbol ກໍຈະເປັນດັ່ງພາບທີ່ເຫັນນີ້ ກໍຄືຂໍ້ມູນໃນຊຸດຂໍ້ມູນນັ້ນຈະສະແດງດ້ວຍສັນຍະລັກດຽວກັນທັງໝົດເລີຍ, ຄືດັ່ງທີ່ເຮົາເຫັນແຕ່ລະແຂວງແມ່ນສະແດງດ້ວຍສັນຍະລັກດຽວກັນ. ສິ່ງທີ່ເຮົາຈະເຮັດໃນນີ້ແມ່ນເຮົາຈະເອົາຂໍ້ມູນຕົວເລກມານຳສະເໜີຜ່ານແຜນທີ່, ເພາະສະນັ້ນ ວິທີການນຳສະເໜີຂໍ້ມູນຕົວເລກ ຫຼືວ່າຂໍ້ມູນປະລິມານ ດີທີ່ສຸດແມ່ນເລືອກຮູບແບບສັນຍະລັກແບບ Graduated. ຄລິກທີ່ Graduated ຫຼັງຈາກນັ້ນເລືອກຂໍ້ມູນທີ່ເຮົາຈະເອົາມາສະແດງຜົນ. ເຊິ່ງສົມມຸດໃນນີ້ເຮົາຈະນຳສະເໜີຂໍ້ມູນຜູ້ຕິດເຊື້ອສະສົມໃນວັນທີ 18 ກໍສາມາດຄລິກ ແລ້ວກໍເລືອກເອົາຂໍ້ມູນຈາກຄໍລັມຜູ້ຕິດເຊື້ອສະສົມໃນວັນທີ 18 ແລະ ທີ່ຖັດລົງມາເປັນສັນຍະລັກເນາະ, ສັນຍະລັກສາມາດໃຊ້ແບບນີ້ໄປກ່ອນຕາມທີ່ໂປຣແກຣມລະບຸກໍໄດ້. ທີ່ Color Ramp ເນາະ, Color Ramp ຄວາມຈິງນີ້ເຮົາສາມາດປັບປ່ຽນໄດ້, ແຕ່ວ່າໂດຍສ່ວນໃຫຍ່ແລ້ວການນຳສະເໜີຂໍ້ມູນທີ່ເປັນປະເດັນ ສະແດງເຖິງຜົນກະທົບ, ສ່ວນຫຼາຍເຂົາເຈົ້າຈະໃຊ້ສັນຍະລັກທີ່ເປັນສີແດງໃນລັກສະນະແບບນີ້. ສ່ວນສີນີ້ກໍສາມາດປັບປ່ຽນໄດ້ໂດຍການຄລິກທີ່ນີ້ ແລະ ເລືອກສີຕາມທີ່ຕ້ອງການ, ເລືອກຮູບແບບສີຕາມທີ່ຕ້ອງການ. ໃນສ່ວນນີ້ຄື Precision, Precision ໝາຍເຖິງຈຳນວນເສດສ່ວນຂອງຂໍ້ມູນທີ່ຈະສະແດງໃນສ່ວນຂອງ Legend ເຮົາສາມາດປັບໄດ້. ຖ້າຕ້ອງການຈະສະແດງ Precision ໃຫ້ນ້ອຍລົງ ກໍສາມາດປັບຕົວເລກນີ້ລົງໄດ້, ເຊັ່ນວ່າອາດຈະສະແດງປະມານສອງຕົວເລກ. ແລະ ໃນສ່ວນຂອງ Class ໂດຍສ່ວນໃຫຍ່ເນາະ ໃນການນຳສະເໜີຂໍ້ມູນຈະສະແດງເປັນຫ້າ Class. ຫ້າ Class ໝາຍຄວາມວ່າເຮົາຈັດເປັນກຸ່ມ, ແບ່ງອອກເປັນຫ້າກຸ່ມ, ຄືເຮົາແບ່ງຂໍ້ມູນອອກເປັນຫ້າກຸ່ມ. ເຊິ່ງຮູບແບບການແບ່ງກໍສາມາດເລືອກຢູ່ໃນສ່ວນ Mode ນີ້ໄດ້ເນາະ. ໂດຍຄ່າເບື້ອງຕົ້ນຂອງໂປຣແກຣມຈະເລືອກເປັນແບບ Equal Count ເນາະ ຫຼືວ່າແບບ Quantile ນະ, ກໍສາມາດທົດສອບເບິ່ງໄດ້ເນາະ. ເຊິ່ງຢູ່ໃນນີ້ມັນຈະມີຫຼາຍໆຮູບແບບນະ. ເວລາເຮັດແຜນທີ່ໂດຍສ່ວນໃຫຍ່ແລ້ວ ຖ້າບໍ່ໃຊ້ໂຕ Equal Count ກໍຈະໃຊ້ Natural Break ນະ. ໃນນີ້ເຮົາຈະເອົາຄ່າເບື້ອງຕົ້ນຂອງໂປຣແກຣມໄວ້ກ່ອນນະ, ລອງທົດສອບເບິ່ງ. ສ່ວນວິທີການປັບຕ່າງໆ ແມ່ນສາມາດໄປທົດສອບ ໄປປັບເອົາເອງໄດ້ເນາະ, ສາມາດທົດສອບໄດ້ວ່າເຮົາປັບແບບໃດ ມັນຈະເປັນການນຳສະເໜີຂໍ້ມູນທີ່ເໝາະສົມກວ່າ ກະເລືອກແບບນັ້ນນະ. ໂອເຄເນາະ, ສິ່ງທີ່ເຮົາກຳນົດແມ່ນຄ່າເນາະ, ຄ່າຂໍ້ມູນທີ່ໃຊ້ໃນການສະແດງຜົນທີ່ Value ແລະກະປັບທີ່ Precision, ສ່ວນສີແມ່ນຮັກສາຄືເກົ່າ ແລະ ຈຳນວນ Class ຫຼືວ່າການແບ່ງກຸ່ມແມ່ນເຮົາຮັກສາຄືເກົ່າ. ຫຼັງຈາກນັ້ນຄລິກທີ່ Classify ກໍຄືເປັນການດຶງຂໍ້ມູນຂຶ້ນມາທັງໝົດເນາະ. ເຊິ່ງໃນນີ້ແບ່ງອອກເປັນຫ້າກຸ່ມ ແລະກະສັນຍະລັກຂອງຂໍ້ມູນຈະສະແດງຕາມຈຳນວນຕົວເລກ ກໍຄືສັນຍະລັກສີຈາງໆຈະເປັນຈຳນວນຕົວເລກນ້ອຍ, ຮອດສີເຂັ້ມເປັນຈຳນວນຕົວເລກໃຫຍ່. ສາມາດ Apply ແລະກະກວດເບິ່ງຂໍ້ມູນໄດ້, Apply ແລະກະກວດເບິ່ງຢູ່ໃນແຜນທີ່ ກໍຈະເປັນຄືແນວນີ້. ຢູ່ໃນຫັ້ນເຮົາຈະສັງເກດເຫັນວ່າຄວາມຈິງແລ້ວ ແຂວງທີ່ບໍ່ຕິດເຊື້ອມີພຽງສາມແຂວງເນາະ, ຄືຫົວພັນ, ໄຊສົມບູນ ແລະ ອັດຕະປື, ແຕ່ວ່າເຮົາເຫັນແຂວງອື່ນມີເປັນສີຂາວໆຄືກັນ ເປັນສັນຍະລັກດຽວກັນຄືກັບແຂວງນີ້. ທີ່ເປັນແນວນັ້ນຍ້ອນການແບ່ງຈຳນວນ Class ຢູ່ໃນນີ້ ເຮົາບໍ່ໄດ້ແຍກແຂວງທີ່ມີຈຳນວນທີ່ເປັນສູນອອກຕ່າງຫາກເນາະ. ເພາະສະນັ້ນແນະນຳຢູ່ໃນນີ້ໃຫ້ແຍກອອກເປັນຊັ້ນຂໍ້ມູນສູນ ແຍກອອກເປັນຕ່າງຫາກເນາະ, ກໍຄືພື້ນທີ່ທີ່ບໍ່ມີຂໍ້ມູນ ກໍຄື 0 ຫາ 0 ຄລິກໂອເຄ. ສ່ວນອື່ນໆ ໂປຣແກຣມຈະອັບເດດໃຫ້ໂດຍອັດຕະໂນມັດ. ຈາກນັ້ນກໍ Apply ລອງເບິ່ງນະ. ອັນນີ້ກໍຄືຈະແບ່ງສາມແຂວງທີ່ບໍ່ມີຜູ້ຕິດເຊື້ອ ກໍຈະແຍກອອກຈາກໝູ່ນະ. ສ່ວນແຂວງອື່ນໆນະ ກໍຈະມີຕັ້ງແຕ່ສີແດງຈາງໆ ຫາສີແດງເຂັ້ມ. ຄືພື້ນທີ່ທີ່ເປັນສີແດງເຂັ້ມນັ້ນໝາຍຄວາມວ່າມີຜູ້ຕິດເຊື້ອຫຼາຍນະ. ແຕ່ຢູ່ໃນນີ້ເຮົາສັງເກດເຫັນວ່າແຂວງສີແດງເຂັ້ມຂອງບໍ່ແກ້ວ, ນະຄອນຫຼວງວຽງຈັນ, ສະຫວັນນະເຂດ ກັບຈຳປາສັກ ຄ່ອນຂ້າງສະເໝີກັນ ຍ້ອນວ່າຂໍ້ມູນຂອງແຂວງເຫຼົ່ານີ້ແມ່ນຈັດຢູ່ໃນກຸ່ມດຽວກັນ ຄືກຸ່ມນີ້. ເຊິ່ງກຸ່ມນີ້ ສີແດງນີ້ແມ່ນເປັນກຸ່ມທີ່ມີຜູ້ຕິດເຊື້ອຕັ້ງແຕ່ 46 ຄົນ ຮອດຈຳນວນທີ່ຫຼາຍທີ່ສຸດຄື 813 ເນາະ ໃນວັນທີ 18 ນະ. ເຮົາສາມາດປັບປ່ຽນຮູບແບບການນຳສະເໜີຂໍ້ມູນຕ່າງໆເຫຼົ່ານີ້ ໂດຍປົກກະຕິແລ້ວໃນການເຮັດແຜນທີ່ຈະໃຊ້ເວລາຫຼາຍໃນສ່ວນນີ້ ໃນການປັບຈະເຮັດແນວໃດໃຫ້ແຜນທີ່ສາມາດນຳສະເໜີຂໍ້ມູນໄດ້ດີທີ່ສຸດນະ. ຖ້າບໍ່ຕ້ອງການຈະແບ່ງອອກເປັນກຸ່ມຄືແບບນີ້ ກໍສາມາດແຍກຂໍ້ມູນຂອງແຕ່ລະແຂວງໄດ້ເລີຍ ໂດຍການເພີ່ມຈຳນວນຄລາສໃຫ້ເທົ່າກັບຈຳນວນຂອງແຂວງໃນປະເທດລາວເຮົາ. ເຮົາກໍສາມາດແບ່ງຂໍ້ມູນຂອງແຕ່ລະແຂວງອອກແຕກຕ່າງກັນໄດ້ນະ, ສາມາດຈັດກຸ່ມໄດ້. ແລະ ຕົວເລກໃນນີ້ເຮົາກໍສາມາດແບ່ງໄດ້ຄືກັນ, ສາມາດປັບໄດ້ວ່າຈະໃຫ້ເລີ່ມຕົ້ນ ແຕ່ລະກຸ່ມຈະໃຫ້ເລີ່ມຕົ້ນຈາກຈຳນວນເທົ່າໃດຫາຈຳນວນເທົ່າໃດນະ. ສ່ວນນີ້ເປັນການກຳນົດການສະແດງຜົນຢູ່ໃນນີ້ ສາມາດປັບໄດ້ຢູ່ໃນສ່ວນຂອງ precision ວ່າຈະໃຫ້ມີເລກຫຼັງຈຸດຈັກໂຕ ຈັກໂຕ ກໍສາມາດປັບຢູ່ໃນໄດ້. ໃນການແບ່ງຂໍ້ມູນແບບປະລິມານນີ້ ຖ້າຫາກວ່າເຮົາແບ່ງຈຳນວນກຸ່ມນ້ອຍ, ຄວາມລະອຽດ, ຄວາມຊັດເຈນຂໍ້ມູນກໍຈະມີໜ້ອຍຄືກັນ, ດັ່ງທີ່ສະແດງຢູ່ໃນແຂວງສີແດງທັງສີ່ແຂວງນີ້, ເພາະວ່າຖືກຈັດຢູ່ໃນກຸ່ມດຽວກັນ, ແຕ່ຄວາມຈິງຕົວເລກຂອງແຕ່ລະແຂວງຈະບໍ່ເທົ່າກັນ ແລະ ກໍແຕກຕ່າງກັນຫຼາຍນະ. ເຊິ່ງໃນນັ້ນຫຼາຍກວ່າໝູ່ກໍຈະແມ່ນນະຄອນຫຼວງວຽງຈັນກັບບໍ່ແກ້ວ, ແຕ່ວ່າມີສີຄືກັນກັບສອງແຂວງນີ້. ເພາະສະນັ້ນດີທີ່ສຸດແມ່ນໃຫ້ແບ່ງຈຳນວນກຸ່ມຫຼາຍຂຶ້ນນະ, ກໍຈະເຮັດໃຫ້ເຮົາເຫັນຂໍ້ມູນຊັດເຈນຫຼາຍຂຶ້ນ. ເຊັ່ນວ່າແບ່ງອອກເປັນເຈັດກຸ່ມນະ, ໂປຣແກຣມກໍຈະປັບໃຫ້ໂດຍອັດຕະໂນມັດເລີຍນະ, ກໍ apply ເບິ່ງ. ນີ້ເຮົາກໍຈະສາມາດຈຳແນກຄວາມແຕກຕ່າງໄດ້ຊັດເຈນຫຼາຍຂຶ້ນອີກນະ, ຄືຕົວຢ່າງແຂວງວຽງຈັນນີ້ກໍມີລັກສະນະເດັ່ນແຍກອອກຈາກແຂວງອື່ນນະ, ມີຫຼວງພະບາງ, ອຸດົມໄຊ, ສາລະວັນ, ນີ້ກໍຈະໃກ້ຄຽງກັນນະ, ແລ້ວກໍຈະສະແດງໃຫ້ເຫັນວ່າມີຈຳນວນຜູ້ຕິດເຊື້ອຫຼາຍກວ່າແຂວງອື່ນໆນະ. ຄືຊຽງຂວາງມີພຽງໜຶ່ງຄົນ, ມີພຽງໜຶ່ງກໍລະນີ, ສີກໍຈະຈາງໆແບບນີ້. ຄຳມ່ວນກໍມີໜ້ອຍນະ ແລະ ເຊກອງກໍມີໜ້ອຍຄືກັນ. ໃນການເຮັດແຜນທີ່ຕົວຈິງແມ່ນຈະໄດ້ໃຊ້ເວລາດົນໜ້ອຍໜຶ່ງໃນການປັບຮູບແບບການນຳສະເໜີຂໍ້ມູນຢູ່ໃນສ່ວນນີ້. ສິ່ງທີ່ຄວນໃສ່ໃຈໃນການນຳສະເໜີຂໍ້ມູນຢູ່ໃນນີ້ແມ່ນການແບ່ງຈຳນວນຄລາສ ຫຼືວ່າການແບ່ງຈຳນວນກຸ່ມໃນການນຳສະເໜີຂໍ້ມູນ ແລະ ຮູບແບບໃນການຈັດກຸ່ມວ່າຈະຈັດແບບໃດນະ, ມີການໃຫ້ໂປຣແກຣມນັບຈຳນວນເລກແບບໃດ, ແບ່ງຕົວເລກແບບໃດ, ແມ່ນໃຫ້ສຶກສາເພີ່ມເຕີມຢູ່ໃນສ່ວນຂອງ Equal Counts. ມາຮອດນີ້ຖືວ່າສິ້ນສຸດການນຳສະເໜີຂໍ້ມູນໃນຄລິບນີ້ເນາະ, ເຊິ່ງມີການແນະນຳການອັບເດດຂໍ້ມູນໃໝ່ດ້ວຍວິທີການຄິດໄລ່ຄຳນວນ, ຄືເອົາຂໍ້ມູນໃນສອງຄໍລັມມາບວກກັນນະ, ເຮົາກໍຈະໄດ້ຂໍ້ມູນໃໝ່ໃນຄໍລັມໃໝ່ໄດ້ຄືກັນ. ອັນທີສອງແມ່ນວິທີການນຳເອົາຂໍ້ມູນມາສະແດງຜົນຜ່ານແຜນທີ່ເນາະ. ຄວາມຈິງແມ່ນມີຫຼາຍໆເຕັກນິກທີ່ເຮົາສາມາດເຮັດໄດ້, ແຕ່ວ່ານີ້ເປັນພຽງສ່ວນໜຶ່ງເທົ່ານັ້ນ ແລະ ໂດຍສ່ວນໃຫຍ່ ເວລານຳສະເໜີຂໍ້ມູນທີ່ເປັນເຫດການໃນລັກສະນະແບບນີ້ ເຊັ່ນວ່າການລະບາດໂຄວິດ ທີ່ສະແດງເຖິງວ່າມີຜົນກະທົບໃນລັກສະນະແບບນີ້ ເຂົາເຈົ້າຈະໃຊ້ສັນຍະລັກແບບສີແດງແບບນີ້ ແລະ ການນຳສະເໜີຂໍ້ມູນແບບປະລິມານ ຄືໃຊ້ແບບ graduated. ຄວາມຈິງກະມັນຈະມີຫຼາຍແບບເນາະ ໃນການນຳສະເໜີຂໍ້ມູນແບບ graduated ຈະມີທັງແບບນຳສະເໜີຂໍ້ມູນແບບໄລ່ລຽງສີ ຄືທີ່ເຮົາເຮັດນີ້ ຈາກສີຈາງຫາສີເຂັ້ມ. ນອກຈາກນີ້ກໍຈະມີການໃຊ້ສັນຍະລັກນະ ຈາກສັນຍະລັກນ້ອຍຫາສັນຍະລັກໃຫຍ່ ຫຼືອາດຈະໃຊ້ສັນຍະລັກແບບເປັນເມັດນະ ເປັນເມັດແທນໃຫ້ກັບຈຳນວນຄົນທີ່ເອີ້ນວ່າ dot density ນະ. ແລ້ວມາຮອດນີ້ກໍຖືວ່າສິ້ນສຸດການນຳສະເໜີບົດຮຽນສຳລັບຄລິບນີ້. ພົບກັນໃໝ່ໃນຄລິບຕໍ່ໄປເຈົ້າ. ຂໍຂອບໃຈ.